ອັນນີ້ໄດ້ເງິນຄຳໄດ້ຮັບຮຽບຮ້ອຍບໍ່? ໄດ້ຮັບແລ້ວ. ຢູ່ນຳຊຸເຈົ້າເນາະ ຕອນນີ້ເນາະ. ໂດຍ. ອໍ ໄດ້ເທົ່າໃດເກາະ? ນຳນ້ອງຕອນນີ້ມີແຄ່ 24 ລ້ານ 4 ແສນ. 24 ລ້ານ 4 ແສນ. ໂດຍ. ທີ່ວ່າເພິ່ນເອົາມາມອບໃຫ້ຫັ້ນເນາະ. ກໍຈັກຊິພໍບໍ່ພໍ ພີ່ນ້ອງເອີຍເນາະ ເພາະວ່າຄ່າຜ່າຕັດເທົ່າໃດກໍເຈົ້າ ໝໍ 10 ປາຍລ້ານ ເບື້ອງຕົ້ນ ໝໍເພິ່ນບອກເຈົ້າວ່າ 10 ປາຍລ້ານ ບໍ່ຕ່ຳເດ້ເນາະ. ເຂົ້າໄວ້ກິນເດີ ກິນກ່ອນກໍໄດ້ ເຈົ້າ ພໍ່ເດ້ ເພິ່ນກິນແລ້ວບໍ່? ກິນນຳກັນເດີ ພໍ່ເຈົ້າຫັ້ນແຫຼະ. ໂອ້ ມັນບໍ່ແມ່ນອັນບ່ອນມັນຫັກບໍ່ ຢ່າມັນໂນຂຶ້ນ ນີ້ແຫຼະບ່ອນຫັກ ອັນນັ້ນແຫຼະ ມັນກໍຊິຖ້າແວບ ມັນກໍບໍ່ແວບຈັກເທື່ອເດ້ນີ້. ຮູ້ນຳແພດ. ເດີນທາງມາຮອດມື້ໃດ? ຮອດຄືນນີ້ ຮອດຄືນນີ້. ຈະຢູ່ບ້ານໃດກໍຊັ້ນ? ໄປອັນນັ້ນ ໄປເຮັດງານ. ໄປເຮັດງານ. ແມ່ນ. ໄປເຮັດແນວໃດ? ເຂົ້າໄປຢ້ຽມເບິ່ງລູກແລ້ວບໍ່? ເປັນແນວໃດ? ເຂົ້າແລ້ວ. ອໍ ເປັນແນວໃດຄວາມຮູ້ສຶກເຈົ້າ ເຫັນລູກເປັນແບບນີ້? ບໍ່ຈັກແນວເລີຍ. ບໍ່ຈັກແນວເວົ້າ. ແມ່ນ. ບໍ່ຈັກແນວຊິເວົ້າເລີຍ ເຫັນລູກເປັນແນວນີ້. ຕົນນັ້ນແຫຼະເນາະ. ອ້າວ ເປີດຄລິບເປີດພາບມາ ກໍຢູ່ໃນໂຮງໝໍເນາະ ພີ່ນ້ອງເນາະ ໃນຕອນເຊົ້າໆ ພີ່ນ້ອງເອີຍ. ຕອນນີ້ກໍນ້ອງບັດໄຊເນາະ ກໍຕື່ນມາແຕ່ເຊົ້າ ພີ່ນ້ອງເນາະ ມາເບິ່ງທາງນ້ອງແຕກັບນ້ອງບອຍນີ້ແຫຼະ ພີ່ນ້ອງເນາະ ວ່າເພິ່ນຈັ່ງໃດ ວ່າມື້ຄືນນີ້ເພິ່ນນອນກັບໃຜ ຢູ່ກັບໃຜຫັ້ນແຫຼະ ພີ່ນ້ອງເອີຍເນາະ. ເພິ່ນກິນເຂົ້າກິນນ້ຳແລ້ວບໍ່ຕອນເຊົ້າ ຄືວ່າແນວໃດ ພີ່ນ້ອງເນາະ ກະຊິມາຖາມເພິ່ນເນາະ ມາເບິ່ງຊ່ອຍກັນຫັ້ນແຫຼະ ພີ່ນ້ອງເນາະ. ອັນໃດທີ່ເຮົາຊ່ອຍໄດ້ກໍຊ່ອຍ ພີ່ນ້ອງເອີຍ. ຂີ່ຖີບມາແຕ່ຮ້ານ ຂີ່ປັ່ນອອກກຳລັງກາຍມາ ອາກາດຊິໜາວໆ ພີ່ນ້ອງ ມື້ນີ້ເນາະ ຕອນເຊົ້າໆນີ້ກໍໄດ້ ໜາວໆ ເຢັນໆ ພີ່ນ້ອງເອີຍ. ເອົາ ກ່ອນອື່ນເບິດກໍທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກໍຢູ່ທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍກົກສາຍບຸນອີກແລ້ວ ພີ່ນ້ອງເອີຍ. ພົບພໍ້ກັນຕອນເຊົ້າໆໃນມື້ນີ້ເນາະ. ຈັ່ງໃດ ກໍມື້ຄືນເຫັນຂ່າວອ້າຍຍາວເພິ່ນໄປເອົາເງິນເອົາຄຳມາໃຫ້ແລ້ວບໍ່ ພີ່ນ້ອງເນາະ. ຄືເຫັນໄປເອົາມາມອບໃຫ້ນ້ອງແຕແລ້ວວ່າ 20 ກວ່າລ້ານ ພີ່ນ້ອງເອີຍເນາະ. ແລ້ວກໍຄືວ່າມີປາກສຽງກັນເລັກນ້ອຍວ່າ ກັບທາງຍາດເພິ່ນ ຄືນ້ອງບັດໄຊກໍເບິ່ງຢູ່ຄລິບເນາະ ກໍຄືແບບເພິ່ນກໍບໍ່ຢາກພໍໃຈ ບໍ່ຢາກໃຫ້ ບໍ່ຄືແນວໃດ ພີ່ນ້ອງເນາະ. ກໍອັນນັ້ນກໍເລື່ອງຂອງເພິ່ນ ພີ່ນ້ອງເນາະ ເຮົາກໍບໍ່ຂໍຫຍຸ້ງ ພີ່ນ້ອງເອີຍເນາະ. ໃຫ້ເພິ່ນລົມກັນເອງ ກັບເບິ່ງຄືວ່າໃນຄລິບວ່າຊິບໍ່ມາຢ້ຽມມາຫຍັງວ່າເນາະ ກໍສຸດແລ້ວແຕ່ເພິ່ນ. ໄປ ມາເບິ່ງທາງນ້ອງເພິ່ນ ມີໃຜມາຫາແລ້ວບໍ່ເນາະ? ເພິ່ນໄດ້ຜ່າຕັດບໍ່ ມື້ນີ້ຄືແນວໃດ? ໄປແດ່ເດີ. ໄປເລີຍ ໄປເລີຍ. ຍັງບໍ່ຕື່ນບໍ່? ຮະ? ກິນກະຕີຂະໜົມ. ໄດ້. ຮະ? ເຈັບບໍ່? ບໍ່ ໃຫ້ນ້ອງມາຊ່ອຍເຫຼືອເພິ່ນ. ເລືອກຕຳ. ຍັງບໍ່ທັນຕື່ນຕິ? ເອົາ ນອນຕໍ່. ຍັງໃດ ມື້ນີ້ມີຄົນມາຫາແລ້ວບໍ່? ຍັງ. ມື້ຄືນນີ້ກໍຢູ່ກັນສອງຄົນ ມື້ຄືນ ຄືນນີ້ກໍຢູ່ສອງຄົນເລີຍ. ພໍ່ເພິ່ນຫາກໍມາຮອດຫວ່າງປະມານບ່າຍໂມງ ບ່າຍໂມງກາງຄືນ. ພໍ່ຢູ່ນອກ ພໍ່ຈະຫາ ພໍ່ເພິ່ນ ພໍ່ນ້ອງແຕນີ້ ແມ່ ພໍ່ກັບແມ່. ໃສເພິ່ນຢູ່ໃສກະ? ຈັກເພິ່ນໄປທາງໃດນະ ເຫັນດອກລົດຈັກເພິ່ນຈອດ. ອໍ ດຽວມາກ່ອນກໍໄດ້ ໃຫ້ເຫັນເພິ່ນກ່ອນແທ້. ເພິ່ນຫາກໍມາຮອດຄືນນີ້. ນີ້ໄດ້ເງິນຄຳໄດ້ຮັບຮຽບຮ້ອຍບໍ່? ໄດ້ຮັບແລ້ວ. ຢູ່ນຳຊຸເຈົ້າເນາະ ຕອນນີ້ເນາະ. ໂດຍ. ອໍ ໄດ້ເທົ່າໃດເກາະ? ນຳນ້ອງຕອນນີ້ມີແຄ່ 24 ລ້ານ 4 ແສນ. 24 ລ້ານ 4 ແສນ. ໂດຍ. ທີ່ວ່າເພິ່ນເອົາມາມອບໃຫ້ຫັ້ນເນາະ. ກໍຈັກຊິພໍບໍ່ພໍ ພີ່ນ້ອງເອີຍເນາະ ເພາະວ່າຄ່າຜ່າຕັດຫັ້ນເທົ່າໃດກໍເຈົ້າ ໝໍ 10 ປາຍລ້ານ ເບື້ອງຕົ້ນ ໝໍເພິ່ນບອກເຈົ້າວ່າ 10 ປາຍລ້ານ ບໍ່ຕ່ຳເດ້ເນາະ. ບັດນີ້ຄ່າຟື້ນຟູ ຄ່າຮັກສາອີກ 20 ລ້ານນະ ຈັກຊິພໍບໍ່ພໍ 20 ກວ່າລ້ານນະ. ແຕ່ກໍຊິໄຄທີ່ວ່າອາຫານການກິນນີ້ກະ ນ້ອງເພິ່ນກໍຊິບໍ່ໄດ້ຊື້ ພີ່ນ້ອງເອີຍ ມີແຕ່ທາງຢູທູບເບີ ທາງພວກອ້າຍເຂົ້າມາຫາກໍເອົາເຂົ້າມາຊ່ອຍນັ້ນນີ້ ພີ່ນ້ອງເອີຍ ພວກອາຫານການກິນ. ມີແຕ່ພວກຢົງພວກຢາຫັ້ນແຫຼະ ມີແຕ່ເຈົ້າຈັດການເອງເດີ. ໂດຍ. ເພາະວ່າຕອນນີ້ເຮົາກະຊ່ອຍບໍ່ໄດ້ ພີ່ນ້ອງເອີຍ ເພາະເຮົາກໍບໍ່ມີເງິນ ມີກໍບໍ່ຫຼາຍ ພີ່ນ້ອງເນາະ. ມີແຕ່ໃຫ້ນ້ອງເພິ່ນຈັດການເອງໂຕນັ້ນເນາະ ເຮົາກໍຊ່ອຍໄດ້ເທົ່າທີ່ຊ່ອຍ. ໄປອັນຊື້ຢົງຊື້ຢາມາແລ້ວບໍ່? ເອົາມາມື້ຄືນນີ້ເດ້ ໝູ່ບ່າວ ເພິ່ນມາໃສ່ໃຫ້ ບ່າວນິວພາໄປຮັບເອົາ ເພິ່ນເອົາເງິນມາມອບໃຫ້. ເພິ່ນໃສ່ໃຫ້ແລ້ວບໍ່ຊະ ເປັນແນວໃດ? ໃສ່ໃຫ້ແຕ່ມື້ຄືນ. ອໍ ນີ້ກໍປ່ຽນໃໝ່. ໃສ່ໃໝ່ແລ້ວຕິ ເບິດເທົ່າໃດນີ້? 3 ແສນປາຍ. ເບິ່ງນີ້ພີ່ນ້ອງເນາະ ຂະໜາດມັນບໍ່ໄດ້ຫຼາຍເດ້ນີ້ 3 ແສນນີ້. ແມ່ນ. ເງິນອັນ 20 ກວ່າລ້ານມັນຊິໄດ້ຫຍັງ? ຈັກຊິດີບໍ່ດີ ເງິນ 20 ກວ່າລ້ານເນາະ ພີ່ນ້ອງເນາະ. ນີ້ຍັງ 3 ແສນບາດນີ້. ສົມມຸດວ່າເພິ່ນຜ່າຕັດແລ້ວນີ້ ຕອນເຊົ້ານີ້ກໍຕ້ອງໄດ້ໄປເອົາຢາ ເຊົ້າ ທ່ຽງ ແລງ ບໍ່ຈັກ ບໍ່ຕ່ຳແບບບາງມື້ກໍ ໂອ້ຍ ຫຼາຍແສນພີ່ນ້ອງເນາະ ເປັນລ້ານກໍມີ. ແຖມຊ່ວງອັນຜ່າຕັດໃໝ່ຢ້ານເບິດຫຼາຍຢູ່ ຫຼັງຈາກທີ່ວ່າຜ່າຕັດແລ້ວຫັ້ນ. ກິນເຂົ້າກິນນ້ຳບໍ່ເຈົ້າ? ຍັງບໍ່ທັນກິນ. ຍັງບໍ່? ດຽວຈັງວ່າຊິໄປເອົາຂອງກິນມາໃຫ້ ມາຈອບເບິ່ງກ່ອນວ່າ ຢ້ານວ່າຢູ່ກັບຜູ້ໃດວ່າ ຢ້ານວ່າມີອັນເພິ່ນເອົາຂອງກິນມາໃຫ້ ຢ້ານມັນຕຳກັນ. ບໍ່ທັນມີໃຜມາ. ໂອເຄ ໂອເຄ ວ່ານ້ອງວັດໄຊກໍມາເບິ່ງແຕ່ເຊົ້ານີ້ແຫຼະ ພີ່ນ້ອງເນາະ ຢ້ານນ້ອງໆເພິ່ນຫິວແລ້ວບໍ່ຊະ? ເຮົາກໍໄດ້ນອນໜ້ອຍດຽວ ແລ່ນນຳວຽກ ຄືນນີ້ເພິ່ນໄປເຈັບ ເຮົາກໍໄປຫາໝໍເລີຍ. ຄືນນີ້ເຈັບບໍ່? ພາໄປຫາໝໍອີກ? ເຮົາກໍໄປນຳໝໍມາ. ເອົາໄປນຳໝໍມາເບິ່ງ. ເຮົາໄດ້ນອນມາກໍຫວ່າງ 3 ໂມງ. ໄດ້ນອນຫວ່າງ 3 ໂມງ. ພໍ່ກັບແມ່ເພິ່ນນອນໃສຊະ? ເພິ່ນຢູ່ນອກ ຢູ່ໝ່ອງ ເພິ່ນມາຮອດແລ້ວເພິ່ນນອນຢູ່ນອກພຸ້ນບໍ່? ນັ່ງຢູ່ນອກພຸ້ນ. ເພິ່ນບໍ່ໄດ້ເຂົ້າມາຫາເຮົາ. ນອນ ນອນ. ຕອນເຊົ້ານີ້ໝໍເພິ່ນມາຫາແລ້ວບໍ່? ມີເຮົາເອີ້ນມາເບິ່ງ ເພິ່ນວ່າມັນຫຼຸດ ວ່າໂຕເພິ່ນພັນໄວ້ ເພິ່ນກໍມາຈອບເບິ່ງຢູ່. ໂອ້ ເອີ້ນເພິ່ນມາເບິ່ງແລ້ວ. ໂດຍ. ອັນນັ້ນມີແຕ່ບອກໃຫ້ເພິ່ນໂລດວ່າ ເງິນສັງເຮົາພ້ອມແລ້ວວ່າຊີ້ ມີແຕ່ບອກໃຫ້ເພິ່ນຈັດການເລີຍ ຜ່າຕັດເລີຍເດ້ ຄັນປະໄວ້ດົນເພິ່ນແຮ່ງຄືເວົ້າເນາະ. ຈັກຊິເປັນແນວໃດພີ່ນ້ອງເອີຍ ຢ້ານໝໍເພິ່ນບໍ່ຮູ້ນະ ຢ້ານວ່າຊຸມເຈົ້າຖ້າອັນເງິນຄຳບໍ່ຈັກ. ມີແຕ່ວ່າຄັນເພິ່ນເຂົ້າມາແລ້ວກະໃຫ້ເພິ່ນເບິ່ງໃຫ້ວ່າເປັນແນວໃດແດ່ ຄັນນັ້ນແລ້ວກະບອກເພິ່ນເລີຍວ່າ ເງິນຄຳພ້ອມແລ້ວເດີໝໍວ່າຊີ້. ຄັນເປັນໄປໄດ້ກໍຢາກຜ່າຕັດມື້ນີ້ເລີຍ ບອກເພິ່ນຫັ້ນນະ. ໂດຍ. ຢ້ານເພິ່ນບໍ່ຮູ້ຫັ້ນນະ ພີ່ນ້ອງເນາະ. ມື້ນີ້ແລ້ວ ເປັນເວົ້າຢູ່ບໍ່ ຜູ້ຊິບອກ ຜູ້ຊິໄປຫາໝໍໄດ໋. ມີແຕ່ເຈົ້າແຫຼະເບິ່ງໃຫ້ເຈົ້າ. ໂດຍ ແລະຄັນຢ້ານເພິ່ນຖ້າເດ້ເນາະ ຢ້ານເພິ່ນບໍ່ ແມ່ນວ່າມາບໍ່ໄດ້ກໍຊື້ຢາເນາະ ມີເງິນແລ້ວກໍຖາມເງິນນຳເພິ່ນກ່ອນຊີ້ນະ. ແມ່ນ ເຈົ້າໄດ້ຖາມໝໍໃຫ້ນະ ໝໍຊິບໍ່ເປັນ ເວົ້າວ່າເນາະ ໄປບອກໄວ້. ໂດຍ. ເອົ້າ ມັນບໍ່ມີບ່ອນພັກຜ່ອນ ອັນນັ້ນກໍຄືບ່ອນວິຊາ ມັນມີບ່ອນນີ້ ເຮົາເນາະ ຈາກທີ່ມັນຢູ່ ເຂົາໄດ້ຢູ່ ແຕ່ພໍ່ເພິ່ນແຫຼະ ພໍ່ເພິ່ນກໍມີຢູ່ ພໍ່ເພິ່ນ ເພິ່ນກໍຄືຊິຮູ້ຢູ່ແລ້ວວ່າພໍ່ກໍບໍ່ ຖ່າຍຮູບໃນໂທລະສັບ ແຂກກໍບອກໃສ່ທີ່ນີ້ ດຽວໄປລົມກັບພໍ່ເພິ່ນຕື່ມກໍໄດ້. ປະສົບການຂອງເຮົາຄືກັນໄດ໋ ບ່າວເອີຍ. ຮະ? ຄືກັບປະສົບການຂອງເຮົາບໍ່ຄືກັນຫວາ. ແມ່ນ ພໍ່ບອກວ່າ 15 ລ້ານ 15 ລ້ານ ປ້າ ແຕ່ວ່າເພິ່ນ ຢ້ານເພິ່ນກໍບໍ່ຮູ້ເນາະ. ຈັກບໍ່ຈັກໄປບອກທາງເພື່ອນໄດ້. ໂດຍ. ມື້ນີ້ ເຄີຍໄປເຄີຍມາ ໃຄແນ່ໄດ້ປະສົບການຫຼາຍແບບນີ້ນະ. ບາງຄົນເຖົ້າຊື່ເດ້ເນາະ ບໍ່ຢາກເລີຍນະ. ອີ່ແຫຼະກໍ 10 ບາດ 10 ບາດ 10 ບາດ. ກິນຫຍັງຈະເຂົ້າ? ປີ້ງບໍ່? ປີ້ງເປັດ ປີ້ງໄກ່ບໍ່? ໄດ້ຄືກັນ. ນີ້ກໍເອົາປີ້ງມາໃຫ້ໜ້ອຍ. ນ້ອງແຕເດ້ ເພິ່ນກິນໄດ້ຢູ່ບໍ່ ນ້ອງແຕເນາະ? ເຮົາຊິຖາມເບິ່ງກ່ອນ ຢ້ານເພິ່ນຢາກຜ່າມື້ນີ້. ຢ້ານເພິ່ນໃຫ້ອົດເຂົ້າເນາະ. ແຕ່ກໍກ່ຽວບໍ່ເນາະ ອັນຜ່າຕັດອັນນີ້ ເພິ່ນໃຫ້ອົດເຂົ້າອົດນ້ຳຊະບໍ່? ອົດບໍ່? ໂອ້ ຢ້ານວ່າບໍ່ກ່ຽວ. ມັນບໍ່ແມ່ນລຳໄສ້ເນາະ. ມັນບໍ່ແມ່ນລຳໄສ້ ຢ້ານວ່າຂາຂີງ. ຄືວ່າມື້ວານນີ້ເພິ່ນບອກເນາະ. ລຳໄສ້ຢູ່ໄດ້ເວລາ. ໂອ້. ຮ່າງກາຍເຮົາມັນອາຈຽນອອກ ມັນກໍອັນນັ້ນຍາກ. ຕ້ອງໄດ້ອົດເນາະ. ດຽວຖ້າໝໍເພິ່ນກ່ອນຊະ ພີ່ນ້ອງເນາະ. ດຽວຊິໄປເອົາເຂົ້າມາໃຫ້ກ່ອນຊະ. ໂອເຄ ດຽວໄປເອົາເຂົ້າມາໃຫ້ກ່ອນເດີ. ໂອເຄ ພີ່ນ້ອງເນາະ. ມາ ມາ ດີວ່າໄປເອົາຂອງກິນມາໃຫ້ທາງນ້ອງເພິ່ນ ພີ່ນ້ອງ. ເປັນຈັ່ງໃດ ເພາະໝໍມາແລ້ວບໍ່? ເພິ່ນມາເປີດເບິ່ງ ເພິ່ນມາເປີດເບິ່ງ ມາເປີດເບິ່ງລະ ເພິ່ນບໍ່ໄດ້ວ່າຫຍັງບໍ່? ມາເປີດເບິ່ງບາດແຂ້ງຊື່ ເປີດເບິ່ງຂາ ເບິ່ງຂາ ຢ້ານເບິ່ງແບບວ່າມັນແບບມັນຫຍັງບໍ່? ເຂົ້າໄວ້ກິນເດີ ກິນກ່ອນກໍໄດ້. ເຈົ້າ ພໍ່ເດ້ ເພິ່ນກິນແລ້ວບໍ່? ກິນນຳກັນເດີ ພໍ່ເຈົ້າຫັ້ນແຫຼະ. ມີແຕ່ນອນ. ຫຶ? ມັນຍັງບໍ່ແວກບໍ່? ເປັນແນວໃດ? ເປີດໃຫ້ເບິ່ງໄດ້ບໍ່? ເປີດໃຫ້ເບິ່ງໜ້ອຍໜຶ່ງ. ໂອ້ ມັນບໍ່ແມ່ນອັນບ່ອນມັນຫັກບໍ່? ຢ້ານມັນໂນຂຶ້ນ. ນີ້ແຫຼະບ່ອນຫັກ. ອັນນັ້ນແຫຼະ ມັນກໍຊິຖ້າແວບ ມັນກໍບໍ່ແວບຈັກເທື່ອເດ້ນີ້. ຮູ້ນຳແພດ. ເນາະ ຖ້າຟັງເບິ່ງເພິ່ນເນາະ. ດຽວໄປລົມກັບພໍ່ນ້ອງແຕ້ເພິ່ນກັນເດີ ຈັ່ງໃດນີ້ນະ ພີ່ນ້ອງເນາະ. ໂອເຄ ດຽວຊິໄປ ລົມກັບພໍ່ນ້ອງແຕເພິ່ນກ່ອນພີ່ນ້ອງເນາະ. ເຫັນວ່າເພິ່ນມາຮອດແລ້ວ ນ້ອງບ່າວໄຊກໍບໍ່ເຄີຍເຫັນຈັກເທື່ອດອກພີ່ນ້ອງເນາະ ພໍ່ນ້ອງແຕ ເພິ່ນຕັດຫຍ້າພີ່ນ້ອງ ແຕ່ວ່າສຽງຊິດັງໄປຈັກ. ສະບາຍດີເດີພໍ່ນ້ອງແຕເດີ ສະບາຍດີເດີ. ໂດຍ ຂໍອະນຸຍາດເດີ. ເຈົ້າເປັນພໍ່ນ້ອງແຕບໍ່? ແມ່ນ. ພໍ່ແທ້ໆເພິ່ນນີ້? ແມ່ນ. ອໍ ເດີນທາງມາຮອດມື້ໃດ? ຮອດຄືນນີ້. ຮອດຄືນນີ້. ເຈົ້າຢູ່ບ້ານໃດກໍຊັ້ນ? ໄປອັນນັ້ນ ໄປເຮັດງານ. ໄປເຮັດງານ. ແມ່ນ. ໄປເຮັດຢູ່ໃສ? ຢູ່ສຸຂຸມາ. ຮະ? ຢູ່ເມືອງສຸຂຸມາ. ໄຊທຸມມາ. ສຸຂຸມາ. ອຸທຸມມາ. ແມ່ນ. ເມືອງອຸທຸມມາ. ແມ່ນ. ຢູ່ໃສເດ້? ຢູ່ໃຕ້. ຢູ່ທາງໃຕ້. ແມ່ນ. ປາກເຊພຸ້ນບໍ່? ແມ່ນ. ໂອ້ ແລະມາແນວໃດນີ້? ຂີ່ລົດຈັກບໍ່? ມາແນວໃດ? ຫຶ? ມາແນວໃດ? ມານີ້ແຫຼະ ມາ ຂີ່ຫຍັງມາ? ຂີ່ລົດເມລະມາ ຂີ່ລົດສາຍທາງ. ຂີ່ລົດເມມາ. ແມ່ນ. ສຽງກໍຊິດັງ ກໍຂໍໂທດຂໍອະໄພພີ່ນ້ອງເນາະ ເພາະວ່າເພິ່ນຕັດຫຍ້າພີ່ນ້ອງເອີຍ ແຕ່ໄດ້ຍິນບໍ່ໄດ້ຍິນ. ອໍ ຂີ່ລົດສາຍທາງມາ ມາຜູ້ດຽວບໍ່? ມາສອງຄົນ. ສອງຄົນເນາະ. ແນວໃດ ເຂົ້າໄປຢ້ຽມເບິ່ງລູກແລ້ວບໍ່? ເປັນແນວໃດ? ເຂົ້າແລ້ວ. ອໍ ເປັນແນວໃດຄວາມຮູ້ສຶກເຈົ້າ ເຫັນລູກເພິ່ນແບບນີ້? ບໍ່ຈັກແນວເລີຍ. ບໍ່ຈັກແນວເວົ້າ. ແມ່ນ. ບໍ່ຈັກແນວຊິເວົ້າເລີຍ ເຫັນລູກເປັນແນວນີ້. ແມ່ນ. ຕົນນັ້ນແຫຼະເນາະ ເວົ້າໄດ້ຢ່າງດຽວເນາະ. ເຮົາຊິຄິດວ່າລູກຊິເປັນແບບນີ້ເນາະ. ແມ່ນ. ອັນທີ່ວ່າອ້າຍຕຽງໄປເອົາສຳມະໂນນຳເຈົ້າຫັ້ນບໍ່? ແມ່ນໆ. ໂອ້ ມາແຕ່ພຸ້ນ. ແມ່ນ. ລືມ ເຮົາກໍ ເຮົາກໍຄິດຊວດ. ອໍ ໄປເຮັດງານເຜົາຖ່ານແມ່ນເນາະ. ເນາະ. ແມ່ນ. ຄິດອອກແລ້ວພີ່ນ້ອງເອີຍ. ນີ້ນີ້ ຄິດບໍ່ອອກ ນີ້ນີ້ ຫາກໍຄິດຊວດ. ຄິດວ່າຊິມາຢູ່ນຳລູກຈັກມື້ ມາຢ້ຽມເບິ່ງເພິ່ນຊິບອກ ຄືວ່າມາຢູ່. ມາກໍມາເລີຍແຫຼະ ມາຢູ່ແຖວໃກ້ນີ້ແຫຼະ. ອໍ ມາຢູ່ເລີຍຈົນກວ່າເພິ່ນຊິຜ່າຕັດແລ້ວພຸ້ນແຫຼະເນາະ. ແມ່ນ. ອອກແຕ່ໂຮງໝໍ ໂຮງໝໍບໍ່? ແມ່ນ. ເພາະວ່າຈັກຊິໄດ້ຜ່າຕັດ ມື້ນີ້ຈັກຊິໄດ້ຜ່າຫຼືບໍ່ພີ່ນ້ອງເນາະ. ທາງພໍ່ນີ້ພໍຊິແບບແລ່ນເອກສານເປັນຢູ່ແລ້ວຫວາ? ພໍໄດ້ຢູ່ບໍ່? ມັນກໍ ແລ່ນນຳໝໍນຳໝໍນີ້ ພໍໄດ້ຢູ່ ໄປແລ່ນນຳໝໍໄດ້ຢູ່. ນັ້ນແຫຼະ ເພາະວ່າເວລາອັນຜ່າຕົງຜ່າຕັດນັ້ນນີ້ຫັ້ນແຫຼະ ກໍເບິ່ງຊ່ອຍກັນ. ແມ່ນ. ຢ້ານອັນລູກເຂີຍເຈົ້າເພິ່ນກໍຢ້ານບໍ່ປານໃດຫັ້ນນະ. ເລື່ອງເງິນເລື່ອງຄຳກໍເບິ່ງນຳກັນຫັ້ນແຫຼະ ເຈົ້າກໍ ເພາະວ່າອັນໃດທີ່ຄວນຈ່າຍບໍ່ຄວນຈ່າຍ ເພາະວ່າເງິນ 24 ລ້ານ ຖາມວ່າມັນຫຼາຍບໍ່? ມັນກໍຫຼາຍຢູ່ພີ່ນ້ອງ ສຳລັບຄົນບໍ່ມີ ແຕ່ວ່າຄັນເຮົາໄດ້ມາໂຮງໝໍນີ້ ເງິນ 24 ລ້ານນີ້ບໍ່ຫຼາຍເນາະ ເງິນ 24 ລ້ານນີ້ພີ່ນ້ອງເອີຍເນາະ. ໃຊ້ອັນ ບາງເທື່ອສົມມຸດວ່າເຮົາຄ່າຜ່າຕັດນີ້ກໍ 10 ກວ່າລ້ານເນາະ. ແມ່ນ. 10 ກວ່າລ້ານນີ້ກໍຈັກຊິ 10 ເທົ່າໃດພີ່ນ້ອງເນາະ ບາງເທື່ອ 19 20 ລ້ານກໍມີນີ້ນະ. ບາດນີ້ຜ່າຕັດມາແລ້ວ ບໍ່ແມ່ນວ່າຊິແລ້ວເລີຍໄດ໋ເນາະ. ແມ່ນແລ້ວ. ຕ້ອງແຕ່ລະມື້ ບາດນີ້ຄ່າຢົງຄ່າຢາມື້ລະ 2-3 ແສນ 4-5 ແສນ ເພື່ອພັກຟື້ນນີ້ ບໍ່ແມ່ນວ່າມື້ສອງມື້ເນາະຊິໄດ້ອອກ ມັນໃຊ້ເວລາເປັນທິດບາດນີ້. ສະເພາະຢູ່ໂຮງໝໍເດ້ພີ່ນ້ອງເນາະ ໃຊ້ເວລາເປັນທິດນີ້. ແລ້ວບາດນີ້ເມື່ອພັກຟື້ນຢູ່ເຮືອນອີກ ກວ່າຊິຍ່າງໄດ້ເນາະ ກໍຊິຈັກເດືອນພີ່ນ້ອງເອີຍ. ນັ້ນແຫຼະ ຈັ່ງວ່າພໍ່ນ້ອງແຕເພິ່ນມາກະດີພີ່ນ້ອງເນາະ ກະເປັນໃຈ ມາເບິ່ງລູກຫັ້ນແຫຼະເນາະ ຢູ່ນຳລູກ ມາເບິ່ງລູກ ມາເຝົ້າລູກຫັ້ນແຫຼະ. ມາໃຫ້ກຳລັງໃຈເພິ່ນ ບັດເພິ່ນເຂົ້າຫ້ອງຜ່າຕັດກໍໄດ້ພີ່ນ້ອງເນາະ. ຂໍໂທດເດີພໍ່ ຍາດຕິພີ່ນ້ອງເຈົ້າຫາເຫຼືອກັນຈັກຄົນ? ຍັງແຕ່ສອງຄົນ. ຍັງແຕ່ເຈົ້າກັບນ້ອງແຕນີ້. ໂອ້ ທີ່ແບບວ່າເພິ່ງພາໄດ້. ຍັງແຕ່ສອງຄົນ ຄຳວ່າເນາະ. ກິນເຂົ້າກິນນ້ຳແລ້ວບໍ່? ຍັງ. ຍັງບໍ່? ແລ້ວເຮົາເອົາຂອງກິນມາໃຫ້ຢູ່ກັບລູກເຂີຍເຈົ້າເດີ ກິນນຳກັນກັບເພິ່ນເດີ. ບໍ່ອີ່ມກະບອກເຂີຍເພິ່ນ ເພາະວ່າຫຼາຍຄົນມັນຊິເຂົ້າມາຢ້ຽມຢູ່ດອກພີ່ນ້ອງເນາະ. ອາຫານການກິນນີ້ ຄັນບໍ່ຈຳເປັນກະບໍ່ຊື້ກໍໄດ້ຄືເຈົ້າເດີພໍ່ເດີ ເພາະວ່າພວກຢູທູບເບີນີ້ແຫຼະ ເພິ່ນເຂົ້າມາເພິ່ນຈະຊື້ມາໃຫ້ ມີແຕ່ວ່າໄວ້ເງິນຄຳກໍໄວ້ໃຊ້ຕົວຈຳເປັນຫັ້ນນະ. ນັ້ນແຫຼະ ມີແຕ່ວ່າເລື່ອງຜ່າຕັດກະ ອັນນັ້ນກະຄືເຈົ້າກໍໄປຖາມໝໍເພິ່ນອີກຕື່ມກໍໄດ້ວ່າຊິຜ່າໃຫ້ມື້ໃດຫັ້ນນະ ລວມນຳເພິ່ນຕື່ມ ຢ້ານເພິ່ນບໍ່ຮູ້ວ່າຄືເຈົ້າມີເງິນແລ້ວ ເພາະວ່າມື້ວານມື້ຊືນນີ້ກະ ໝໍເພິ່ນໃຫ້ໄປເອົາຢາ ແລະ ນ້ອງແຕເພິ່ນບອກວ່າບໍ່ມີເງິນ ບໍ່ມີເງິນຫັ້ນນະ ແລະ ຢ້ານໝໍເພິ່ນຄິດວ່າເຈົ້າຍັງບໍ່ມີເງິນພ້ອມຊິຜ່າຕັດຫັ້ນນະ. ມີແຕ່ວ່າເງິນຄຳກໍພ້ອມ ແລ້ວກໍມີແຕ່ໄປບອກໝໍເພິ່ນກໍໄດ້ວ່າເງິນຄຳກໍພ້ອມໄປເດີ ເພິ່ນຊິ ຄັນເປັນໄປໄດ້ກໍຢາກໃຫ້ຜ່າຕັດໄວໆ ບອກເພິ່ນນະ. ແຕ່ວ່ານັ້ນແຫຼະພີ່ນ້ອງເນາະ ບອກພໍ່ເພິ່ນຕື່ມພີ່ນ້ອງເອີຍ ຢ້ານເພິ່ນບໍ່ຮູ້ເນາະ. ໄປຊະ ໄປຫາກິນເຂົ້າກິນນ້ຳສະເພາະກັນເດີ. ໂດຍ ເຮົາກໍຊິເຂົ້າໄປຫານ້ອງແຕເພິ່ນຕື່ມກ່ອນ ວ່າເປັນຈັ່ງໃດ ແຫຼະເນາະ. ໄປ ສະບາຍດີເດີ. ໄປ ເຂົ້າໄປຫາກິນເຂົ້າກິນນ້ຳກ່ອນກໍໄດ້. ສຽງກໍຊິດັງພີ່ນ້ອງເນາະ. ແລ້ວເຮົາກໍຊິເຂົ້າໄປເບິ່ງນ້ອງແຕເພິ່ນເລັກນ້ອຍ ນ້ອງພາໄຊກໍຊິໄດ້ພຸ້ນແຫຼະພີ່ນ້ອງເນາະ ໄປວຽກໄປງານຕອນແລງພຸ້ນແຫຼະ ຄັນຊິມາໃໝ່ ມາແຕ່ວຽກພຸ້ນແຫຼະ. ມີແຕ່ໃຫ້ທາງພໍ່ຫັ້ນແຫຼະເພິ່ນເບິ່ງຖ້າເນາະ. ກໍຊິຫຼາຍຢູ່ດອກ ທີມງານມາຫາມື້ນີ້ກໍ ໂດຍ ພວກສາວບຸນເພິ່ນມາແຫຼະ. ໂອເຄເນາະ. ເອົາຊະ ມີແຕ່ວ່ານ້ອງພາໄຊກໍຊິໄດ້ອອກໄປເລີຍແຫຼະພີ່ນ້ອງເນາະ. ແຕ່ວ່າຊິເຂົ້າໄປເບິ່ງນ້ອງເພິ່ນ ຖາມນ້ອງເພິ່ນເລັກນ້ອຍເນາະ ວ່າເປັນແນວໃດເນາະ. ເອົາ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກໍຝາກພໍ່ແມ່ພີ່ນ້ອງພິຈາລະນາ ແລ້ວກໍເປັນກຳລັງໃຈໃຫ້ທາງນ້ອງພາໄຊ ນ້ອງແຕ ນ້ອງບອຍນຳແດ່ພີ່ນ້ອງເນາະ. ຫາກຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ. ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເນາະ. ຂໍລ່ຳລາໄປກ່ອນແລ້ວ ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງເນາະ. ຕິດຕາມເບິ່ງເຄສນ້ອງແຕ.